ນະ ສຳລັບມື້ນີ້ຂ້າພະເຈົ້າຢາກຈະມາເວົ້າເຖິງເລື່ອງຂອງການທີ່ວ່າ ຕັ້ງໄຟລ໌ ຫຼືວ່າຕັ້ງດັອກິວເມັນຂອງເຮົາເນາະ ໃຫ້ມັນເຊບໂອໂຕ້ເນາະ ຢູ່ໃນໄມໂຄຣຊອບເວີດເນາະ. ເຊິ່ງວ່າຂັ້ນຕອນໃນການທີ່ວ່າເຊບໄຟລ໌ ຫຼືວ່າຕັ້ງໄຟລ໌ໃຫ້ມັນເຊບອັດຕະໂນມັດເນາະ ຫຼືວ່າໂອໂຕເມຕິກເນາະ ສຳລັບບັນຫານີ້ເກີດກັບຫຼາຍໆຄົນເນາະ ທີ່ນຳໃຊ້ຄອມພິວເຕີແລ້ວເນາະ ເວລາທີ່ເຮົາພິມເອກະສານໄປແລ້ວ ແລ້ວມັນກໍຈະໄຟດັບຕ່າງໆເນາະ ຫຼືວ່າລົງໄປກົດໂນດອີ່ຫຍັງຕ່າງໆ ແລ້ວໄຟລ໌ທີ່ເຮົາບັນທຶກມັນກໍຈະບໍ່ສະແດງຂຶ້ນເນາະ ເຮັດແນວໃດເນາະ. ກໍຄືຂັ້ນຕອນແລກເລີຍເນາະ ໃຫ້ເຂົ້າໄປທີ່ໄຟລ໌ເນາະ ຄລິກເຂົ້າໄປທີ່ໄຟລ໌ ແລ້ວເນາະ ໄປເລືອກທີ່ອອບຊັນເນາະ. ຈາກທີ່ເລືອກອອບຊັນແລ້ວເນາະ ກໍໃຫ້ເລືອກຄຳວ່າເຊບຕົວນີ້ ເຊບຕົວນີ້ເນາະ. ຕົວນີ້ຂ້າພະເຈົ້າໄດ້ຕິກຕົວແລ້ວເນາະ ປົກກະຕິເຂົ້າມາມັນຈະເປັນໜ້າແບບນີ້ໃຫ້ເນາະ ເຊິ່ງວ່າຕົວນີ້ເຮົາບໍ່ທັນໄດ້ເຊບເນາະ ເຮົາບໍ່ທັນໄດ້ເຮັດອີ່ຫຍັງມັນເນາະ ມັນກໍຈະເປັນຮູບຮ່າງແບບນີ້ຂຶ້ນເນາະ ເປັນຮູບຮ່າງແບບນີ້ຂຶ້ນເນາະ. ມັນເປັນຮູບຮ່າງແບບນີ້ຂຶ້ນເນາະ ກໍຄືບ່ອນໂອໂຕ້ເນາະ ເຊບໂອໂຕ້ ຣີຄັບເວີເນາະ ອິນຟໍເມຊັນເອັບຣີ ນີ້ມັນຍັງບໍ່ທັນຖືກຕິກເນາະ. ສະນັ້ນແນະນຳໃຫ້ເຮົາໄປຕິກເນາະ ຕິກແບບນີ້ໃສ່ເນາະ ຕິກແບບນີ້ໃສ່. ຫຼັງຈາກນັ້ນເຮົາກໍສາມາດປັບເວລາໄດ້ວ່າຢາກໃຫ້ມັນເຊບໂອໂຕ້ຈັກນາທີເນາະ. ຕົວຢ່າງເຮົາພິມເອກະສານໄປຮອດ 6 ນາທີແລ້ວ ແລ້ວມັນກໍຈະເຊບອັດຕະໂນມັດໃຫ້ເນາະ ພາຍຫຼັງ 6 ນາທີເນາະ. ນອກນັ້ນເຮົາຍັງສາມາດຕັ້ງມັນເປັນເຊບເນາະ ເວລາທີ່ເຮົາເຊບເນາະ ເຊບໄຟລ໌ ເຊບອີ່ຫຍັງຕ່າງໆເນາະ ໃຫ້ຕັ້ງເປັນເວີດກໍໄດ້ນະ ເປັນ PDF ເປັນອີ່ຫຍັງກໍໄດ້ຕ່າງໆ ແລ້ວແຕ່ເຮົາຕັ້ງຄ່າມັນດັ່ງກ່າວເນາະ. ໃນສ່ວນນີ້ເນາະ ກໍຢ່າລືມວ່າ ອັນນີ້ເຮົາໄປຕັ້ງຂຶ້ນກັບຄວາມຕ້ອງການເລີຍເນາະ ມີແຕ່ກົດຕິກບ່ອນເຊບຕົວນີ້ເນາະ ແລ້ວກໍໄປຕັ້ງເວລາວ່າຢາກໃຫ້ມັນເຊບບ່ອນໃດເນາະ ເຊບຫຼັງຈາກຈັກນາທີເນາະ ກໍສາມາດຕັ້ງເວລາໄດ້ເນາະ. ໃນສ່ວນຕໍ່ມານີ້ເປັນໃນເວລາທີ່ມັນເຊບອັດຕະໂນມັດແລ້ວເນາະ ຢາກໃຫ້ມັນໄປໄວ້ໃສເນາະ ເຮົາກໍສາມາດເລືອກໄຟລ໌ເນາະ ໄຟລ໌ທີ່ວ່າ ດັອກິວເມັນທີ່ວ່າເຮົາຢາກຈະເອົາໄຟລ໌ຕົວນີ້ໄປຝາກໄວ້ເນາະ ເລືອກໂຟນເດີໄຟລ໌ຕ່າງໆເນາະ. ຕົວຢ່າງຂ້ອຍຢາກເອົາໄວ້ສະຕາດອັບເນາະ ແລ້ວກໍກົດໂອເຄໄປເນາະ. ຫຼັງຈາກນັ້ນໄຟລ໌ເອກະສານທີ່ເຮົາພິມເນາະ ມັນກໍຈະໄປຢູ່ໄຟລ໌ ຢູ່ໂຟນເດີຂອງສະຕາດອັບນີ້ເນາະ. ຕົວນີ້ເປັນທິບງ່າຍໆເນາະ ລອງໄປຄລິກບ່ອນນີ້ເນາະ ໄປເຊບເນາະ ໄປເຊບບ່ອນໂອໂຕ້ຕົວນີ້ເນາະ. ພຽງເທົ່ານີ້ເນາະ ເຮົາກໍສາມາດເຊບດັອກິວເມັນເຮົາອັດຕະໂນມັດໄດ້ເນາະ. ລອງໄປເຮັດ ລອງປະຕິບັດກັນເບິ່ງເນາະ. ຖ້າມີຄຳຖາມ ຫຼື ຂໍ້ຂ້ອງໃຈຫຍັງ ກໍສາມາດຄອມເມັນຢູ່ດ້ານລຸ່ມເນາະ.